ນ້ອງຂາ ມາພົບກັບຂ້າພະເຈົ້າເນາະ ແສນທະວີ ເທບພະທິດາ. ມື້ນີ້ຊິມາເວົ້າກ່ຽວກັບ ເຮັດແນວໃດເຮົາຊິໄດ້ເງິນກັບບໍລິສັດ Success More ເມື່ອເຮົາເຂົ້າມາເປັນນັກທຸລະກິດແລ້ວ. ມື້ນີ້ຈະມາສະເໜີແຜນການຕະຫຼາດເນາະ ແລ້ວກໍເຮົາມາເລີ່ມກັນເລີຍເນາະ. ແຜນການຕະຫຼາດຂອງເຮົາເຂົ້າມາເຮັດວຽກກັບບໍລິສັດ Success More ຄືງ່າຍໆເລີຍ ຄືເລີ່ມຕົ້ນສາມຂໍ້ເນາະ. ຂໍ້ທີໜຶ່ງ ຄືສະໝັກ 75,000 ກີບ ທ່ານຈະໄດ້ສະຫວັດດີການຄຸ້ມຄອງອຸບັດຕິເຫດ 100,000 ບາດ ຫຼືວ່າ 25 ລ້ານກີບເນາະ. ແລ້ວກໍໄດ້ຄູ່ມືບວກແຄັດຕາລັອກສິນຄ້າ ວາລະສານ ແລ້ວກໍ ID ແອັບພລິເຄຊັນ ແລ້ວກໍສາມາດຊື້ສິນຄ້າໃນລາຄາພິເສດທຸກໂຕເນາະ ເມື່ອທ່ານສະໝັກ 75,000 ກີບແລ້ວ. ຫຼັງຈາກເຮັດຂໍ້ທີໜຶ່ງແລ້ວ ມາເຮັດຂໍ້ທີສອງຕໍ່ ຄືເລືອກປະເພດເຂົ້າຮ່ວມທຸລະກິດເນາະ ຄືສະສົມຄະແນນ. ຫຼັງຈາກທີ່ເຮົາສະໝັກ 75,000 ກີບ ສະສົມຄະແນນ ຊື້ກິນ ຊື້ຢູ່ ຊື້ໃຊ້ເນາະ ເພາະວ່າບໍລິສັດເຮົາມີຢູ່ສອງຕຳແໜ່ງ. ຕຳແໜ່ງທີໜຶ່ງຄືຊຸບເປີໄວເຊີ ສະສົມຄະແນນ 750 PV ຖ້າຄິດເປັນເງິນກໍ 825,000 ກີບເນາະ. ແລະ ຕຳແໜ່ງທີສອງຄືຊຸບເປີໄວເຊີ ໂອ້ຍ ບໍ່ແມ່ນ ຂໍໂທດເນາະ ຕຳແໜ່ງທີສອງຄືເອັກເຊັກຄິວທີບເນາະ ເອັກເຊັກຄິວທີບ ສະສົມຄະແນນ ຊື້ກິນ ຊື້ຢູ່ ຊື້ໃຊ້ 3,000 PV ຖ້າຄິດເປັນເງິນກໍ 3 ລ້ານ 5 ອັບ ປະມານນີ້ເນາະ. ແລະ ສອງຕຳແໜ່ງນີ້ເຮົາສາມາດສະສົມ 60 ວັນເນາະ ແລ້ວກະສອງຕຳແໜ່ງນີ້ເປັນຫຍັງຄືຕ້ອງມີຊຸບມີເອັກ ດຽວຂ້າພະເຈົ້າຈະອະທິບາຍໃນຂໍ້ຕໍ່ໄປວ່າ ເປັນຫຍັງຕ້ອງເປັນຊຸບ ເປັນຫຍັງຕ້ອງເປັນເອັກເນາະ ວ່າມັນມີຂໍ້ແຕກຕ່າງກັນແບບໃດ. ຫຼັງຈາກທີ່ເຮົາເປັນຊຸບເປັນເອັກແລ້ວ ເຮົາມາເຮັດຂໍ້ທີສາມ ຄືປ່ຽນບ່ອນຈ່າຍ ຍ້າຍບ່ອນຊື້ ຄືບໍລິໂພກສິນຄ້າ 250 PV ຖ້າຄິດເປັນເງິນກໍ 300,000 ກີບເນາະ ເພື່ອຮັກສາສິດຮັບລາຍໄດ້ຫົກຊ່ອງທາງເນາະ. ເຮົາມາເບິ່ງຊ່ອງທາງທີໜຶ່ງກັນເລີຍ. ຊ່ອງທາງທີໜຶ່ງຄືກຳໄລຈາກການຂາຍປີກເນາະ ບໍລິສັດ 20 ຫາ 30 ເປີເຊັນເນາະ ແລ້ວກະບໍລິສັດເຮົາມີຢູ່ສາມເລດ ສາມລາຄາເນາະ ລາຄາຂ້າງກ່ອງ ລາຄາສະມາຊິກ ແລ້ວກະລາຄາພິເສດເນາະ. ເມື່ອເຮົາສະໝັກ 75,000 ກີບ ເຮົາຈະຊື້ຢູ່ໃນລາຄາພິເສດເນາະ. ຍົກຕົວຢ່າງ ມໍຄໍລາເຈນ ລາຄາ 395,000 ກີບເນາະ. ເມື່ອເຮົາຂາຍໜຶ່ງກ່ອງຈະໄດ້ຢູ່ກຳໄລຢູ່ 135,000 ກີບ, ແຕ່ຖ້າຂາຍ 10 ກ່ອງກະລະ 1,350,000 ກີບເນາະ. ກໍຖືວ່າຫຼາຍກວ່າເງິນເດືອນຂອງບາງຄົນ ບາງທີ່ເຮັດວຽກປະຈຳ. ເມື່ອເຮົາເຮັດຂໍ້ທີໜຶ່ງແລ້ວ ເຮົາມາເບິ່ງຂໍ້ທີສອງຕໍ່ເນາະ ຄືໂບນັດຈາກການແນະນຳເນາະ. ເມື່ອເຮົາເຂົ້າມາສະໝັກເປັນເອັກເຊັກຄິວທີບເນາະ ແນະນຳ A ເຂົ້າມາເປັນເອັກເຊັກຄິວທີບ ກໍຄືຄະແນນເຮົາ 3,000 PV ເນາະ ຄູນໃຫ້ກັບ 30 ເປີເຊັນ ເຮົາຈະໄດ້ 225,000 ກີບຕໍ່ໜຶ່ງເອັກ. ແລ້ວກະ A ແນະນຳ B ເຂົ້າມາ ໂດຍທີ່ B ກັບເຮົາບໍ່ຮູ້ຈັກກັນເນາະ ແຕ່ວ່າເຮົາຈະໄດ້ນຳ B ຢູ່ 10 ເປີເຊັນ ກໍຄື 75,000 ກີບ. ແຕ່ຖ້າເຮົາເປັນຊຸບ ເຮົາຈະໄດ້ຢູ່ແຕ່ນຳ A ຄືຊັ້ນດຽວ, ຖ້າເຮົາເປັນເອັກ ເຮົາຈະໄດ້ຢູ່ສອງຊັ້ນເນາະ. ແລ້ວໄປເບິ່ງຂໍ້ທີສາມຕໍ່. ຂໍ້ທີສາມຄືໂບນັດປັ້ນດາວເນາະ ເພິ່ນເອີ້ນວ່າສະຕາເມເກີໂບນັດ. ຂໍ້ນີ້ຄືເຮົາເຂົ້າມາເປັນຜູ້ທີໜຶ່ງ ແນະນຳມີຊ້າຍ A ຊ້າຍ B ມີຊ້າຍມີຂວາເນາະ ມີຊ້າຍມີຂວາແຫຼະ. ແຕ່ຂໍ້ນີ້ເຮົາຍັງຊິບໍ່ມີລາຍໄດ້ ເພາະວ່າເພິ່ນບອກວ່າເປັນຂໍ້ປັ້ນດາວເນາະ. ແຕ່ຖ້າເຮົາມາຊ່ອຍໃຫ້ A ມີລາຍໄດ້ ຄືມີ A1 ແລ້ວກະ A2 450,000 ກີບເນາະ ບໍລິສັດກໍຈະຈ່າຍໃຫ້ເຮົາ 450,000 ກີບຄືກັນ. ຂໍ້ນີ້ເພິ່ນບອກວ່າປັ້ນບໍ່ໄດ້ຈຳກັດ ຊິປັ້ນ 10 ດາວ 20 ດາວກໍໄດ້ເນາະ ແລ້ວແຕ່ຄວາມສາມາດຂອງເຮົາ. ຫຼັງຈາກເຮົາເຮັດຂໍ້ນີ້ແລ້ວ ເຮົາມາເບິ່ງ ເຮົາມາເຮັດຂໍ້ທີສີ່ຕໍ່. ຂໍ້ທີສີ່ນີ້ ຂໍ້ທີສີ່ຄືເຮົາເຂົ້າມາເປັນຄົນແລກເນາະ ມີຊ້າຍມີຂວາແຫຼະ ແລ້ວກະ A ກັບ B ເນາະ ແນະນຳຕໍ່ໆກັນໄປ ຕໍ່ໆກັນໄປ ອົງກອນເຮົາແຕກໂຕຫຼາຍໆຂຶ້ນ ຈາກສອງເປັນສີ່ ຈາກສີ່ເປັນແປດ ຈາກແປດເປັນ 16 ແບບນີ້ເນາະ ເປັນຮ້ອຍເປັນພັນໄປເນາະ. ຄະແນນຂຶ້ນມາຂ້າງໜຶ່ງ 1,500 ແລະ ອີກຂ້າງໜຶ່ງຂຶ້ນມາ 2,250 ຄະແນນເນາະ. ເພິ່ນຈະຈັບຄູ່ກັນເປັນໜຶ່ງຮອບ ເປັນໜຶ່ງຮອບ. ຖ້າເປັນຊຸບກະ 150,000 ຖ້າເປັນເອັກກະ 180,000 ເນາະ. ແຕ່ຖ້າ 10 ຮອບ ຖ້າເປັນຊຸບກະລ້ານຫ້າ ເປັນເອັກລ້ານແປດເນາະ. ແຕ່ຖ້າ 100 ຮອບເປັນຊຸບ 15 ລ້ານ ເປັນ X 18 ລ້ານ, ຖ້າ 1000 ຮອບ ເປັນຊຸບ 150 ລ້ານ ເປັນ X 180 ລ້ານ. ບໍລິສັດຈະຈ່າຍສູງສຸດຕໍ່ 1 ເດືອນຄື 1600 ຮອບ, ຖ້າຄິດເປັນເງິນກະ 288 ລ້ານ ສຳລັບຕຳແໜ່ງ X ເນາະ. ສ່ວນຕຳແໜ່ງຊຸບແມ່ນ 255 ລ້ານ. ຫຼັງຈາກເຮົາເຮັດຂໍ້ທີສີ່ແລ້ວຍັງບໍ່ພໍເນາະ, ໂບນັດເຮົາຍັງມີແຈກອີກ ຂໍ້ທີຫ້າເນາະ. ຂໍ້ທີຫ້າເພິ່ນເອີ້ນວ່າລິຂະສິດຜູ້ນຳ. ເມື່ອເຮົາເຂົ້າມາເນາະ ແນະນຳ A ເອີ້ນວ່າລູກ, ຄົນທີ່ A ແນະນຳເອີ້ນວ່າຫຼານ ແລ້ວກະຄົນທີ່ຫຼານແນະນຳເອີ້ນວ່າເຫຼນເນາະ. ລູກຫຼານເຫຼນມີລາຍໄດ້ເທົ່າໃດໃນຂໍ້ສີ່ ບໍລິສັດຈະຈ່າຍໃຫ້ເຮົາ. ຄືລູກມີລາຍໄດ້ເທົ່າໃດໃນຂໍ້ສີ່ ຍົກຕົວຢ່າງມີລາຍໄດ້ 10 ລ້ານ ບໍລິສັດກໍຈະຈ່າຍໃຫ້ເຮົາ 2 ລ້ານ. ຫຼານມີລາຍໄດ້ 10 ລ້ານໃນຂໍ້ສີ່ ບໍລິສັດກໍຈະຈ່າຍໃຫ້ເຮົາ 2 ລ້ານ. ສ່ວນເຫຼນມີລາຍໄດ້ 10 ລ້ານໃນຂໍ້ສີ່ ບໍລິສັດກໍຈະຈ່າຍໃຫ້ເຮົາ 1 ລ້ານເນາະ. ສຳລັບຂໍ້ທີຫ້າເນາະ ແລ້ວກໍຂໍ້ສຸດທ້າຍຄືຂໍ້ທີຫົກເນາະ. ຂໍ້ທີຫົກຄື one time bonus ເພິ່ນເອີ້ນວ່າໂບນັດ ເວົ້າງ່າຍວ່າຕຳແໜ່ງເນາະ. ເມື່ອເຮົາມາຕຳແໜ່ງ ເປັນຕຳແໜ່ງໄດມອນເນາະ ຄະແນນຂ້າງອ່ອນ 400,000 ຄະແນນຂ້າງແຂງ 600,000 ເນາະ ບໍລິສັດຈະຈ່າຍໃຫ້ເຮົາເທິງເວທີເລີຍ ຈາກປະທານບໍລິສັດເນາະ 50 ລ້ານ ໃນງານ The Success. ຕຳແໜ່ງສູງສຸດຂອງບໍລິສັດເຮົາຄື Royal Diamond ຄະແນນຂ້າງອ່ອນ 20 ລ້ານ ຂ້າງແຂງ 30 ລ້ານເນາະ. ເພິ່ນກໍຈະຈ່າຍໃຫ້ເຮົາ 2,500 ລ້ານເທິງເວທີເນາະ. ຖ້າລວມ one time bonus ໄລ່ຕັ້ງແຕ່ໄດມອນຈົນຮອດ Royal Diamond ກໍປະມານ 4,925 ລ້ານກີບເນາະ. ອັນນີ້ຄືລາຍໄດ້ທີ່ເຮົາຕ້ອງໄດ້ຮັບ ຖ້າເຮົາເຮັດສຳເລັດເນາະ. ຫຼັງຈາກເລື່ອງເງິນເລື່ອງຄຳຈົບໄປເນາະ ເຮົາມາເບິ່ງ ຍັງບໍ່ພໍນະ ບໍລິສັດຍັງມີຄລິບທ່ອງທ່ຽວໃຫ້ເຮົາ ມີຄລິບທ່ອງທ່ຽວໃຫ້ເຮົາໄປທ່ຽວອີກເນາະ ໄປທ່ຽວຕ່າງປະເທດເນາະ ຄືຢູ່ເອເຊຍສອງຄລິບ ຢູໂຣບໜຶ່ງຄລິບເນາະ. ອັນນີ້ຄືເພິ່ນຈະວາງແຜນ ແລ້ວກະປີທີ່ເພິ່ນໄປທ່ຽວມາແລ້ວເນາະ ແລ້ວກະວາງແຜນລ່ວງໜ້າອີກ. ອັນນີ້ຄືວາງແຜນລ່ວງໜ້າເພື່ອຈະໄປທ່ຽວອີກ 4 ປີເນາະ ວາງແຜນລ່ວງໜ້າ 4 ປີ ຄື 2018 ກໍໄປທ່ຽວມາແລ້ວ 2019 ໄປແລ້ວ 2020 2021 ເນາະ. ສຳລັບແຜນການຕະຫຼາດຂອງຄລິບ ໃນຄລິບນີ້ຂອງຂ້າພະເຈົ້າກໍຈົບລົງພຽງເທົ່ານີ້ເນາະ.